ອ້າວ ສະບາຍດີເນາະ, ບາດນີ້ກະຊິມາສອນກ່ຽວກັບການໂອນເງິນຂອງ MM Global ເຮົາເນາະ. ຫຼັງຈາກເຮົາໄປເຮັດໄປໄດ້ຫຼາຍມື້ແລ້ວ ລາຍຊື່ກໍມາ ລາຍຊື່ມາໃຫ້ເຮົາໂອນກ່ອນເວລາ 36 ຊົ່ວໂມງໂຕນີ້ເນາະ. ໃຫ້ໂອນກ່ອນ, ຖ້າໝົດເວລາແລ້ວເຮົາຍັງບໍ່ໂອນ ຖືວ່າເຮົາຈະຖືກບລັອກເນາະ. ນີ້ຄືໜ້າກະເປົາຂອງຂ້າພະເຈົ້າເອງ. ກ່ອນອື່ນເຮົາກໍໄປທີ່ດີເທວເນາະ, ລາຍລະອຽດ. ກະເຂົ້າໄປກັອບປີ້ຈຳນວນເງິນທີ່ເຮົາຈະໂອນໄປໃຫ້ເຂົາເນາະ, ແລ້ວກໍໄປທີ່ກະເປົາ, ໄປທີ່ເຊັນມັນນີ ເພື່ອຈະສົ່ງເງິນ ແລ້ວມາວາງເງິນໃສ່ບ່ອນນີ້. ແລ້ວເຮົາຈະສັງເກດວ່າໂຕນີ້ເປັນຈຸດເນາະ, ເຮົາກໍຈະປ່ຽນມາເປັນຈ້ຳ. ແລ້ວຕໍ່ໄປເຮົາກໍຈະໄປກັອບເອົາເລກກະເປົາບັນຊີ ເລກກະເປົາບັນຊີບິດຄອຍຂອງຜູ້ທີ່ເຮົາຈະໂອນໄປເນາະ. ຫຼັງຈາກນັ້ນເຮົາກໍກົດສົ່ງເນາະ, ເຊັນເພເມັນເນາະ. ຫຼັງຈາກນັ້ນກໍສົ່ງເງິນໄປແລ້ວເນາະ, ສົ່ງເງິນໄປແລ້ວເທົ່ານີ້ເນາະ. ຫຼັງຈາກນັ້ນເຮົາເຂົ້າໄປຢູ່ບ່ອນນີ້ກໍໄດ້ ອັນຄອນເຟີມ ແລ້ວກົດຢູ່ນີ້. ຫຼັງຈາກນັ້ນໃຫ້ເຮົາແຄັບເຈີເນາະ, ຖ່າຍຮູບໜ້າຈໍນີ້ເນາະ, ຖ່າຍຮູບສ່ຳນີ້ ສ່ຳນີ້ກໍໄດ້ ເພື່ອຈະໄປສົ່ງໃຫ້ເຂົາ ຢືນຢັນວ່າເຮົາສົ່ງແລ້ວ. ເຊັບໄວ້ເປັນໜຶ່ງໜຶ່ງ. ຫຼັງຈາກນັ້ນໃຫ້ເຮົາເລື່ອນມາທີ່ນີ້ເນາະ, ຕົວສີຂຽວນີ້ເນາະ, ແລ້ວກົດເຂົ້າໄປເລີຍ. ແລ້ວກະກົດຕົວນີ້ເນາະ, ເຂົ້າໄປເອົາຕົວຮູບທີ່ເຮົາແຄັບເຈີໄວ້ເມື່ອກີ້ນີ້ ໃສ່ນີ້. ແລ້ວຫຼັງຈາກນັ້ນກໍກົດເນັກເນາະ, ກົດເນັກອີກເທື່ອໜຶ່ງ. ຫຼັງຈາກເຮົາສົ່ງເງິນແລ້ວ ເຮົາແນບສະລິບໄປແລ້ວ ມັນຈະເປັນຂຽວເຄິ່ງວົງ ເຄິ່ງວົງແບບນີ້ເນາະ. ເຮົາກໍລໍຖ້າໃຫ້ເຂົາຄອນເຟີມ, ຖ້າເຂົາຄອນເຟີມແລ້ວ ມັນກໍຈະເປັນຂຽວແຕ່ວົງແບບນີ້. ນີ້ແບບໂຕເຄີຍເຮັດແລ້ວເນາະ, ຫຼືວ່າເຮົາຢາກສົ່ງຂໍ້ຄວາມບອກເຂົາກໍໄດ້ ໃຫ້ເຂົາຄອນເຟີມໃຫ້ເຮົາໄວເນາະ. ເຮົາກໍສົ່ງຂໍ້ຄວາມໄປບອກເຂົາ. ສົ່ງຂໍ້ຄວາມ. ໃນບລັອກນີ້ເຮົາສາມາດແຊັດນຳກັບຜູ້ທີ່ເຮົາຈະສົ່ງເງິນໄປໄດ້ເນາະ, ແຊັດຖາມຕອບເຂົາໄດ້, ເຮົາກໍບອກໃຫ້ເຂົາຄອນເຟີມໃຫ້ ເຊັນເລີຍ. ໂອເຄ ຫຼັງຈາກເຂົາໄດ້ຮັບແລ້ວ ເຂົາຄອນເຟີມແລ້ວ ກໍຈະເປັນຂຽວແຕ່ວົງແບບນີ້ເນາະ, ແລ້ວກະເງິນຂອງເຮົາທີ່ເປັນສີແດງນີ້ກໍຈະກາຍເປັນສີຂຽວ, ຫຼັງຈາກນັ້ນກໍສາມາດຖອນອອກມາໄດ້. ການສອນໂອນເງິນກະໝົດແຕ່ພຽງເທົ່ານີ້ເນາະ.